ສະບາຍດີພີ່ນ້ອງເນາະ ມາເຮັດຂອງກິນ ກິນເຂົ້າ ຕຽມໄປກິນເຂົ້າມື້ອື່ນເນາະ ເຮັດປະໄວ້ກິນມື້ອື່ນ ເພື່ອໄດ້ປະຢັດເງິນເນາະ. ກຳລັງວ່າຊອຍຊີ້ນຊອຍຫຍັງແຫຼະ ຊອຍຊີ້ນໄວ້ ຕຽມໄປເຮັດຂອງກິນ ກິນມື້ອື່ນຕອນເຊົ້າ ໄປເຮັດຢູ່ໝ່ອງເຮັດງານເນາະ ພໍໄດ້ປະຢັດເງິນ. ຄ່າຄອງຊີບກໍແພງ ແພງຢູ່ປັດຈຸບັນນີ້ ໂອ້ຍ ກໍພໍໄດ້ເຮັດຂອງກິນ ກິນເຂົ້າໄປຕຽມໄປເນາະ ປະຢັດໄປອີກໜ້ອຍໜຶ່ງ ໃນແຕ່ລະມື້. ເດືອນໜຶ່ງກໍເບິດຫຼາຍຄ່າຂອງກິນ ກໍໄດ້ຊື້ຊີ້ນມາເນາະ ໄປຕະຫຼາດຫ້ວຍຂວາງຊື້ຊີ້ນມາ ຊອຍ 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 ແລ້ວກໍຊິເອືອບໄວ້ແລ້ວມັນນີ້ ຊິເອືອບໄວ້ຕຽມໄປເຮັດຂອງກິນມື້ອື່ນ. ແລ້ວກໍຕຽມຊີ້ນມາແລ້ວ ຊອຍຊີ້ນແລ້ວກໍຕຽມ ແລ້ວໃສ່ກະທຽມລົງໄປ ໃສ່ນ້ຳຕານລົງໄປໜ້ອຍໜຶ່ງ ຕຽມເອືອບເນາະ ຂະໜໍ່ລົງໄປໜ້ອຍໜຶ່ງ ຜົງຊູລົດ ຫຼືວ່າແປ້ງນົວເນາະ ລົງໄປໜ້ອຍໜຶ່ງ ຕາມແຊບເນາະ ເອົານົວໆແດ່ກໍດີ ແລ້ວກໍຍວກ ຍວກ ຍວກ ຄົນໆໜ້ອຍໜຶ່ງ ຄົນໆໄປເນາະ ຍວກ ຍວກ ຍາວໄປ ເຮັດໃຫ້ມັນເຂົ້າເນື້ອເຂົ້າໜັງມັນ. ຕາມແລ້ວມັນ ແລ້ວກະເອົາມາເບິ່ງລຽບຮ້ອຍ ເປັນທີ່ລຽບຮ້ອຍເນາະ ຕຽມປະໄວ້ກິນມື້ອື່ນ. ນີ້ກະຊີ້ນທີ່ເອົາເຂົ້າຕູ້ເຢັນເນາະ ເຫຼືອເນາະ ແລ້ວກະຜັກບັກແຕງຕໍ່ ຜັກບັກແຕງ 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 ເຫຼືອກໍມາຕໍ່ຜັກບັກແຕງເນາະ ຜັກບັກແຕງໄວ້ ຜັກບັກແຕງໄວ້ ແລ້ວກໍຊອຍ ຊອຍ ຊອຍ ຊອຍລົງໄປ ແລ້ວກໍຊອຍ ຊອຍ ຊອຍ ຕອນນ້ອຍໆ ພໍດີງາມເນາະ ພໍດີສ່ຳກິນເນາະ. ຊອຍ ຊອຍ ຟັກ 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 ຊອຍ ຊອຍ ຟັກ ຟັກໄວ້ແລ້ວ ເສັດລຽບຮ້ອຍແລ້ວ ມາເອົາແນ່ ຕຽມຂອງຟັກໄວ້ແລ້ວເນາະ ແລ້ວກໍມາຕຽມຕຳແລ້ວ ເອົາພິກລົງໄປ ສາມ ສີ່ ຫ້າ ຫົກ ເຈັດໜ່ວຍເນາະ ໃສ່ໄປເນາະ ສ່ຳພໍດີກິນ ກະທຽມລົງໄປສອງອັນເນາະ ນ້ຳຕານລົງໄປໜ້ອຍໜຶ່ງ ນ້ຳຕານລົງໄປອີກໜຶ່ງ ເປັນສອງ ເປັນສາມເນາະ. ແລ້ວກໍໃສ່ແປ້ງນົວລົງໄປ ຫຼືວ່າຜົງຊູລົດເນາະ ໃສ່ລົງໄປ ແລ້ວກໍຕຳ ຕຳ ຕຳ ຕຳໄປ ເອົາ ກໍມີຂອງຮອງພື້ນນຳ ໄດ້ ຢ່າມັນຫຼັ່ງສຽງຂ້າງຫ້ອງ ເຂົາຕຳແຫຼກແລ້ວປັບ ກະປິລົງໄປໜ້ອຍໜຶ່ງ ເພາະມັນຫອມເນາະ ໃສ່ກະປິລົງໄປໜ້ອຍໜຶ່ງ ຕຽມກິນບັກເຂືອສົ້ມລົງໄປເນາະ ຫຼືວ່າບັກເຂືອເລັ່ນເນາະ ໃສ່ລົງໄປ ຊອຍ ຊອຍລົງໄປອັນໜຶ່ງ. ຕັດປັບໃສ່ປາແດກຕອນໜຶ່ງ ແມ່ຝາກມາໃຫ້ແຕ່ບ້ານເນາະ ແລ້ວກໍປາແດກລົງໄປ ບໍ່ໄດ້ໂຄສະນາໃຫ້ເດີ ປາແດກບັງໄວ້ໜ້ອຍໜຶ່ງເນາະ ເພາະເຂົາບໍ່ໄດ້ສະໜັບສະໜູນຂ້ອຍ. ບັກນາວລົງໄປແປັບລົງໄປ ໃສ່ລົງໄປສອງ ເພື່ອໃຜມັກສົ້ມກໍໃສ່ສົ້ມ ໃຜມັກໃດກໍມັກໃສ່ຈັ່ງຊັ້ນເນາະ ພໍດີແຊບລົງໄປ ແລ້ວກໍຊີມເບິ່ງ ກໍຕັກໄວ້ແລ້ວໃສ່ຕຽມໃສ່ຖົງໄວ້ ຕຽມໃສ່ຖົງໄວ້ໄປກິນມື້ອື່ນເນາະ ເພື່ອໄດ້ປະຢັດເງິນເນາະ. ມາລຽບຮ້ອຍ ມັນຕັກລຽບຮ້ອຍແລ້ວປັບ ຮັດໃສ່ຖົງຢາງງາມສວຍແປ້ງ ເຂົ້າໃສ່ກະແອບ ເທໄວ້ ຕຽມຈັ່ງຊີ້ແລ້ວໄປກິນເນາະ ມື້ອື່ນຕອນເຊົ້າ ພໍໄດ້ປະຢັດເງິນໄປກິນຂອງກິນເຮົາເອງກໍສະບາຍໄປເນາະ. ໂອເຄ ເສັດເປັນທີ່ລຽບຮ້ອຍ ຊີ້ນຂອງກິນຕຽມໄວ້ ມື້ອື່ນເຮັດຕອນເຊົ້າຕໍ່ ບາຍບາຍ.